ຫວ່າງບໍ່ດົນມານີ້, ເຈົ້າໜ້າທີ່ ປກສ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ໄດ້ຈັບຕົວທ້າວ ສົມພະໄທ ຫຼື ໂຕ້ ອາຍຸ 29 ປີ ປະຊາຊົນບ້ານຈອມເພັດເໜືອ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ພ້ອມຂອງກາງຢາບ້າຈຳນວນ 190 ເມັດ ໃນຂະນະທີ່ຜູ້ກ່ຽວກຳລັງຂີ່ລົດຈັກເລາະຂາຍຢາບ້າໃຫ້ກັບໄວລຸ້ນຢູ່ເຂດບ້ານດອນປ່າໄມ້ ມາສອບສວນດຳເນີນຄະດີ. ຜ່ານການສອບສວນຂອງເຈົ້າໜ້າທີ່, ທ້າວໂຕ້ໃຫ້ການຮັບສາລະພາບວ່າ ໃນເດືອນມິຖຸນາ 2012 ໄດ້ເລີ່ມເສບຢາບ້າ ໂດຍເສບຄັ້ງລະ 2 ຫາ 3 ເມັດ. ມາຮອດເດືອນກຸມພາ 2019 ຜູ້ກ່ຽວໄດ້ຮູ້ຈັກກັບທ້າວເຕ້ຍ ອາຍຸປະມານ 33 ປີ ຢູ່ຮ້ານກິນດື່ມແຫ່ງໜຶ່ງ ແລ້ວລົມກັນເລື່ອງຊື້ຂາຍຢາບ້າ. ເວລາຜ່ານໄປໄດ້ 10 ວັນ, ທ້າວໂຕ້ຈຶ່ງໄດ້ໂທລະສັບຫາທ້າວເຕ້ຍເພື່ອສັ່ງຊື້ຢາບ້າຈຳນວນ 100 ເມັດ, ໂດຍທ້າວເຕ້ຍໄດ້ນັດໃຫ້ໄປເອົາຢູ່ຮ້ານເກມເຂດບ້ານຈອມເພັດ ເມືອງສີສັດຕະນາກ. ພາຍຫຼັງໄດ້ຢາບ້າມາແລ້ວ, ຕົນກໍໄດ້ເອົາໄປຂາຍໃຫ້ກັບຊາວໜຸ່ມທົ່ວໄປ ຢູ່ຕາມຮ້ານເກມເຂດບ້ານໂພນປ່າເປົ້າ ເມືອງສີສັດຕະນາກຈົນໝົດ. ແລ້ວກໍໂທສັ່ງຊື້ນຳທ້າວເຕ້ຍອີກ ລວມທັງໝົດຈຳນວນຫ້າຄັ້ງ, ໂດຍຊື້ຄັ້ງລະ 100 ເມັດ ຫາ 300 ເມັດ, ແລ້ວເອົາໄປຂາຍໃຫ້ກັບໄວລຸ້ນຢູ່ຕາມຮ້ານເກມເຂດບ້ານໂພນປ່າເປົ້າຄືເກົ່າ. ຄັ້ງລ່າສຸດຄືໃນວັນທີ 11 ມີນາ ປີ 2019 ທ້າວໂຕ້ໄດ້ໂທລະສັບສັ່ງຊື້ຢາບ້ານຳທ້າວເຕ້ຍຈຳນວນ 300 ເມັດ, ເຊິ່ງພາຍຫຼັງທີ່ໄດ້ຢາບ້າມາແລ້ວ ກໍໄດ້ເອົາໄປຂາຍໃຫ້ກັບຊາວໜຸ່ມທົ່ວໄປຢູ່ຮ້ານເກມເຂດບ້ານໂພນປ່າເປົ້າຈຳນວນ 100 ເມັດ ແລະ ເສບເອງຈຳນວນ 10 ເມັດ, ຍັງເຫຼືອຢາບ້າ 190 ເມັດ. ຈາກນັ້ນກໍໄດ້ຂີ່ລົດຈັກເລາະໄປຂາຍຢາບ້າໃຫ້ກັບໄວລຸ້ນຢູ່ເຂດບ້ານດອນປ່າໄມ້, ແຕ່ຍັງບໍ່ທັນໄດ້ຂາຍ ກໍຖືກເຈົ້າໜ້າທີ່ກັກຕົວໄດ້ສະກ່ອນ.